ເກີດອຸບັດຕິເຫດເຮືອບິນບັນທຸກສິນຄ້າ UPS ຕົກທີ່ສະໜາມບິນລຸຍສວິລ ສະຫະລັດອາເມລິກາ, ເຊິ່ງມີເຈັດຄົນເສຍຊີວິດ ແລະ ບາດເຈັບ 11 ຄົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເປັນຂ່າວໃຫຍ່ທີ່ກຳລັງເກີດຂຶ້ນທົ່ວໂລກໃນປັດຈຸບັນ, ເຊິ່ງຫຼາຍຄົນໜ້າຈະໄດ້ເຫັນພາບ ເພາະວ່າມີການແຊກັນສະໜັ່ນໂຊຊຽວ ແລະ ກະສຳນັກຂ່າວຕ່າງໆທົ່ວໂລກກໍນຳສະເໜີຂ່າວນີ້ຄືກັນ, ກໍຄືເລື່ອງຂອງອຸບັດຕິເຫດເຮືອບິນຂະໜາດໃຫຍ່ທີ່ເປັນເຮືອບິນບັນທຸກສິນຄ້າຂອງສາຍການບິນ UPS ຕົກທີ່ສະໜາມບິນລຸຍສວິລ ເຊິ່ງວ່າມີຜູ້ບາດເຈັບ 11 ຄົນ ແລະ ກະເສຍຊີວິດຢ່າງໜ້ອຍເຈັດຄົນເນາະ. ເຊິ່ງວ່າເຫດການນີ້ຖືວ່າເປັນຂ່າວທີ່ເກີດຂຶ້ນສົດໆຮ້ອນໆເນາະ, ເຊິ່ງວ່າຕອນນີ້ສຳນັກຂ່າວຕ່າງໆກໍນຳສະເໜີກັນຢ່າງຕໍ່ເນື່ອງ. ກໍຄືເຮົາໄດ້ເນື້ອໃນຂອງຂ່າວມາຈາກແຟນເພຈຂອງ New York Times ເນາະ, ເຊິ່ງວ່າເປັນສຳນັກຂ່າວຂອງສະຫະລັດ. ເຮືອບິນຂອງສາຍການບິນ UPS ໄດ້ຕົກທີ່ສະໜາມບິນສາກົນລຸຍສວິລ ຫຼືວ່າ Louisville International Airport ເຊິ່ງວ່າຢູ່ໃນລັດເຄນທັກກີຂອງສະຫະລັດອາເມລິກາເນາະ, ເຮັດໃຫ້ເກີດການລະເບີດຂະໜາດໃຫຍ່ ແລະ ກະມີຝຸ່ນຄວັນທີ່ເປັນອັນຕະລາຍ ແລະ ກະມີເຫດການໄຟໄໝ້ລາມໄປເກືອບ 1 ໄມ ມີຜູ້ເສຍຊີວິດແລ້ວຢ່າງໜ້ອຍເຈັດຄົນ ແລະ ກະມີຜູ້ບາດເຈັບ 11 ຄົນ, ໃນນັ້ນມີຢ່າງໜ້ອຍສອງຄົນອາການສາຫັດ ແລະ ຢ່າງໜ້ອຍແປດຄົນບາດເຈັບທີ່ບໍ່ເຖິງຂັ້ນເສຍຊີວິດ. ທ່ານຜູ້ວ່າລັດ ກໍຄື ແອນດີ ເບເຊຍ ກ່າວວ່າ ທ່ານຄາດຄະເນວ່າ ຕົວເລກຂອງຜູ້ທີ່ວ່າເສຍຊີວິດນີ້ອາດຈະເພີ່ມຂຶ້ນຕື່ມອີກ. ມີພະນັກງານຈາກຮ້ານສ້ອມແປງລົດທີ່ວ່າຢູ່ໃນສະຖານທີ່ເກີດເຫດ ກໍຄືບ່ອນທີ່ຍົນຕົກໃສ່ ຈຳນວນສອງຄົນຍັງຫາຍສາບສູນ, ເຊິ່ງວ່າຍັງຄົ້ນບໍ່ພົບໃນປັດຈຸບັນ. ທ່ານເຈົ້າຄອງນະຄອນອີກໜຶ່ງຄົນກໍຄື ເຄຣກ ກຣີນເບີກເນາະ, ກໍຄືໄດ້ກ່າວວ່າມີຜູ້ເສຍຊີວິດສີ່ຄົນທຳອິດທີ່ຢັ້ງຢືນແລ້ວແມ່ນຄົນທີ່ບໍ່ໄດ້ຢູ່ໃນເຮືອບິນ, ກໍຄືຄົນທີ່ເສຍຊີວິດເປັນຄົນທີ່ຢູ່ພາກພື້ນດິນ, ກໍຄືເຄື່ອງບິນຕົກໃສ່. ລາຍລະອຽດຂອງເຫດການກໍຄືອົງການ AFF ກ່າວວ່າເຮືອບິນບັນທຸກສິນຄ້າລຳນີ້ໄດ້ຕົກໃນເວລາປະມານ 17 ໂມງ 15 ນາທີ ໃນຂະນະທີ່ກຳລັງບິນຂຶ້ນຈາກສະໜາມບິນ Louisville International Airport ມຸ່ງໜ້າໄປທີ່ສະໜາມບິນກໍຄື Daniel Inouye ທີ່ໂຮໂນລູລູ ລັດຮາວາຍເນາະ, ເຊິ່ງວ່າຢູ່ໃກ້ຄຽງກັນ. ສາຍການບິນ UPS ໄດ້ໃຫ້ຂໍ້ມູນວ່າມີລູກເຮືອສາມຄົນຢູ່ເທິງເຮືອບິນ. ຍ້ອນວ່າການເດີນທາງທີ່ຍາວໄກ, ເຮືອບິນລຳນີ້ຈຶ່ງໄດ້ບັນທຸກເຊື້ອເພີງ ຫຼືວ່າບັນທຸກນ້ຳມັນເຕັມຖັງ ກໍຄືປະມານ 38,000 ແກລລອນ, ເຊິ່ງເປັນສາເຫດເຮັດໃຫ້ເກີດໄຟລຸກໄໝ້ຂະໜາດໃຫຍ່ໃນຂະນະທີ່ເຄື່ອງບິນຕົກລົງ, ເພາະວ່າເຄື່ອງບິນເຕີມນ້ຳມັນມາເຕັມລຳ, ແຕ່ວ່າຂຶ້ນໄປໄດ້ປະມານ 1 ໄມເທົ່ານັ້ນ, ແຕ່ເຄື່ອງບິນຕົກ. ໄຟໄດ້ແຜ່ລາມໄປຢ່າງວ່ອງໄວ ກໍຄືໄປຍັງສິ່ງອຳນວຍຄວາມສະດວກທີ່ວ່າຢູ່ໃກ້ຄຽງ, ລວມທັງຢູ່ທີ່ສູນຣີໄຊເຄິນຂະໜາດໃຫຍ່ແຫ່ງໜຶ່ງທີ່ວ່າຢູ່ໃກ້ຄຽງ. ເຮືອບິນທີ່ຕົກແມ່ນປະເພດ MD-11 ເຊິ່ງວ່າມີອາຍຸການບິນ 34 ປີຜ່ານໄປແລ້ວ. ການຮັບມື ແລະ ກະຜົນກະທົບທີ່ເກີດຂຶ້ນຕໍ່ກັບການບໍລິການຂອງສາຍການບິນ ກໍຄືເຖິງປັດຈຸບັນນີ້ຍັງບໍ່ມີລາຍງານວ່າມີໃຜທີ່ວ່າຕິດຄ້າງພາຍໃນເຄື່ອງບິນລຳດັ່ງກ່າວ, ແຕ່ມີໜ່ວຍງານຫຼາຍກວ່າ 12 ແຫ່ງທີ່ວ່າຢູ່ໃນຈຸດເກີດເຫດ ແລະ ກຳລັງຄົ້ນຫາຜູ້ຄົນທີ່ຕິດຢູ່ໃນອາຄານທີ່ວ່າຢູ່ໃກ້ຄຽງ ຫຼັງຈາກທີ່ວ່າເຄື່ອງບິນຕົກໃສ່ ແລະ ກໍມີໄຟລຸກໄໝ້ຢ່າງຮຸນແຮງໃນປັດຈຸບັນ. ເຈົ້າໜ້າທີ່ດັບເພີງໄດ້ກ່າວວ່າກຳລັງເດີນທາງ ແລະ ກໍໄປເຄາະປະຕູແຕ່ລະເຮືອນ ເພື່ອທີ່ຈະກວດເຊັກພົນລະເມືອງ ເພື່ອໃຫ້ແນ່ໃຈວ່າທຸກຄົນຍັງປອດໄພ ຫຼືວ່າມີບຸກຄົນສູນຫາຍ ຫຼືວ່າໄດ້ຮັບບາດເຈັບຫຼືບໍ່. ສະໜາມບິນ Louisville International Airport ໄດ້ປະກາດປິດສະໜາມບິນ ແລະ ກໍຢຸດການກວດກາທີ່ຈຸດກວດກາຄວາມປອດໄພ TSA ຊົ່ວຄາວ. ຜູ້ໂດຍສານທີ່ວ່າກຳນົດເດີນທາງອອກ ຫຼືວ່າເດີນທາງມາທີ່ Louisville International Airport ໃນວັນຄານ ຫຼືວ່າວັນອາທິດເນາະ ອາດຈະມີການຕິດຕາມສະຖານະການຂອງສາຍການບິນຂອງຕົນເອງຢ່າງໃກ້ຊິດ ວ່າຈະມີການຢຸດ ຫຼືວ່າງົດເດີນທາງຫຼືບໍ່. ສູນຄັດແຍກສິນຄ້າ UPS ກໍຄື UPS Worldport ເນາະ ກຳລັງຢຸດການປະຕິບັດງານ ແລະ ກະໄດ້ຍົກເລີກການຈັດລ້ຽງ ຂໍອະໄພ ຈັດລ້ຽງສິນຄ້າ ລຳດັບການສົ່ງພາຍໃນມື້ຕໍ່ໄປ ຫຼືວ່າ next day air shot ເນາະ ເຊິ່ງວ່າພະນັກງານທີ່ກ່ຽວຂ້ອງຂອງສາງສິນຄ້າ ກໍຕ້ອງໄດ້ງົດໃນການເຂົ້າມາໃນພື້ນທີ່ຊົ່ວຄາວ ເພື່ອໃຫ້ການເຮັດວຽກເກັບກູ້ ແລະ ກະຊ່ວຍເຫຼືອຜູ້ປະສົບໄພນີ້ມັນໄວຂຶ້ນເນາະ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆ ເຊິ່ງວ່າແປມາຈາກພາສາອັງກິດ ອາດຈະມີຄວາມສັບສົນໜ້ອຍໜຶ່ງເນາະ. ຄືຕອນນີ້ກາຍເປັນຂ່າວໃຫຍ່ທີ່ທົ່ວໂລກກຳລັງຕິດຕາມເນາະ ເພາະວ່າເຫດການມັນຫາກະເກີດຂຶ້ນ ກໍຄືສຳນັກຂ່າວນ້ອຍໃຫຍ່ທົ່ວໂລກ ກໍຄືນຳສະເໜີໄປ ບໍ່ວ່າຈະສຳນັກຂ່າວທີ່ເປັນໂທລະພາບ ຫຼືວ່າສຳນັກຂ່າວທີ່ເປັນຂອງອອນລາຍເນາະ ກໍນຳສະເໜີຂ່າວນີ້. ແມ້ແຕ່ບ້ານເຮົາກໍນຳສະເໜີຫຼາຍເຊັ່ນດຽວກັນເນາະ ເຊິ່ງວ່າໃນຕອນນີ້ຂ່າວມັນດັງ ແລະ ກໍຕ້ອງຕິດຕາມຕໍ່ໄປ ເພາະວ່າຕອນນີ້ກຳລັງເກັບກູ້ສະຖານະການ ກໍຄືເກັບກູ້ ແລະ ກໍຊ່ວຍເຫຼືອຜູ້ປະສົບໄພ ບໍ່ສະເພາະແຕ່ຜູ້ທີ່ຢູ່ໃນເຄື່ອງບິນ, ຜູ້ທີ່ວ່າຢູ່ພາກພື້ນດິນທີ່ວ່າເຄື່ອງບິນມັນຕົກໃສ່ ກໍຕ້ອງໄດ້ຮັບການຊ່ວຍເຫຼືອ ແລະ ກໍຢຽວຢາເຊັ່ນດຽວກັນ ເພາະວ່າຕອນນີ້ ນີ້ ໄຟມັນລຸກຂະໜາດໃຫຍ່ເນາະ ເຊິ່ງວ່າເຄື່ອງບິນນີ້ມັນຈະເດີນທາງໄກເນາະ ກໍຄືບັນທຸກນ້ຳມັນເຕັມລຳ ແຕ່ວ່າຂຶ້ນໄປໄດ້ໜ້ອຍດຽວມັນຕົກ. ສະນັ້ນ ເມື່ອມັນຕົກລົງແລ້ວເກີດການລະເບີດນ້ຳມັນທີ່ເຕັມຖັງ ກໍເລີຍເຮັດໃຫ້ມັນເກີດເປວໄຟຂະໜາດໃຫຍ່ທີ່ໄໝ້ໄປທົ່ວບໍລິເວນທີ່ຕົກໃສ່ ກໍຄືບ້ານເຮືອນຂອງປະຊາຊົນນັ້ນເອງ. ຖ້າມີຄວາມຄືບໜ້າກ່ຽວກັບເລື່ອງນີ້ ເຮົາຈະລາຍງານເພີ່ມເຕີມ ເພາະວ່າຕອນນີ້ເຫດການກຳລັງລະອຸເນາະ ກໍຄືກຳລັງເລັ່ງໃຫ້ການຊ່ວຍເຫຼືອໃນປັດຈຸບັນ. ຖ້າວ່າມີຄວາມຄືບໜ້າເລື່ອງຂອງຕົວເລກຜູ້ເສຍຊີວິດ ຫຼືວ່າຄວາມເສຍຫາຍຕ່າງໆທີ່ວ່າເກີດຂຶ້ນ ຈະມາລາຍງານ ຫຼືວ່າອັບເດດໃຫ້ຟັງເພີ່ມເຕີມ. ແລະ ຕໍ່ໄປເຮົາໄປຕໍ່ທີ່ປະເທດເພື່ອນບ້ານຂອງເຮົາ ກໍຄືປະເທດຈີນເນາະ ກໍຄືສານຂອງປະເທດຈີນໄດ້ຕັດສິນປະຫານຊີວິດຜູ້ຕ້ອງຫາທີ່ວ່າກ່ຽວຂ້ອງກັບອາຊະຍາກຳທີ່ປະເທດມຽນມາ ເຊິ່ງວ່າເປັນການກໍ່ເຫດທີ່ຮ້າຍແຮງ. ເຊິ່ງວ່າຂ່າວໂຕນີ້ເຮົາໄດ້ມາຈາກເພຈອີຈັນຂອງປະເທດໄທ ທີ່ມີການແປມາຈາກພາສາຈີນ. ສານປະຊາຊົນຂັ້ນກາງໃນເມືອງເຊິນເຈິນ ມົນທົນກວາງຕຸງ ພາກໃຕ້ຂອງຈີນ ໄດ້ຕັດສິນໂທດປະຫານຊີວິດຜູ້ທີ່ວ່າມີສ່ວນຮ່ວມພົວພັນກັບກຸ່ມອາຊະຍາກຳທີ່ເຄື່ອນໄຫວຢູ່ພາກເໜືອຂອງມຽນມາ ຈຳນວນຫ້າຄົນ ຫຼັງຈາກທີ່ກໍ່ເຫດໃຫ້ພົນລະເມືອງຈີນເສຍຊີວິດຫົກຄົນ, ຂ້າຕົວຕາຍໜຶ່ງຄົນ ແລະ ກະບາດເຈັບອີກຫຼາຍຄົນ. ເຊິ່ງວ່າລາຍລະອຽດຂອງຄຳຕັດສິນຂອງສານຈາກປະເທດຈີນ ເມື່ອວັນທີ 4 ພະຈິກ ປີ 2025 ທີ່ຜ່ານມາ, ສຳນັກຂ່າວຊິນຫົວຂອງປະເທດຈີນໄດ້ລາຍງານວ່າ ສານປະຊາຊົນໃນຊັ້ນກາງໃນເມືອງເຊິນເຈິນ ໄດ້ຕັດສິນໂທດປະຫານຊີວິດຜູ້ທີ່ວ່າມີການພົວພັນ ຫຼືວ່າສ່ວນພົວພັນກັບກຸ່ມອາຊະຍາກຳທີ່ເຄື່ອນໄຫວຢູ່ພາກເໜືອຂອງປະເທດມຽນມາຈຳນວນຫ້າຄົນ. ຂໍ້ກ່າວຫາທີ່ໂດນແມ່ນກ່ຽວຂ້ອງກັບອາຊະຍາກຳທາງອອນລາຍຫຼາຍລາຍການ, ລວມທັງສໍ້ໂກງເລື່ອງຂອງພວກໄຊເບີຄຣາມ ຫຼືວ່າສະແກມເມີຕ່າງໆ ແລະ ກະເລື່ອງຂອງຄາດຕະກຳໂດຍເຈດຕະນາ, ເລື່ອງຂອງການທຳຮ້າຍຮ່າງກາຍ ແລະ ກະເລື່ອງອື່ນໆ. ສຳລັບຜົນກະທົບຕໍ່ກັບພົນລະເມືອງຈີນທີ່ມັນເກີດຂຶ້ນແລ້ວ ກໍຄືອາຊະຍາກຳກຸ່ມນີ້ໄດ້ເຮັດໃຫ້ພົນລະເມືອງຈີນຕ້ອງເສຍຊີວິດຈຳນວນຫົກຄົນ ແລະ ກະຂ້າຕົວຕາຍອີກໜຶ່ງຄົນ ເປັນເຈັດຄົນ ແລະ ກະມີຜູ້ບາດເຈັບອີກຫຼາຍຄົນທີ່ເກີດຈາກກຸ່ມດັ່ງກ່າວ. ມາດຕະການການລົງໂທດຂອງຈີນຖືວ່າເດັດຂາດສົມຄວນ, ກໍຄືສານຕັດສິນໂທດ ກໍຄືປະຫານຊີວິດແບບລໍລົງໂທດ, ກໍຄືແບບຝາກໂທດຈຳນວນ 2 ປີ ສຳລັບຈຳເລີຍຈຳນວນສອງຄົນ ແລະ ກະໂທດຈຳຄຸກຕະຫຼອດຊີວິດສຳລັບຈຳເລີຍຜູ້ກະທຳຜິດຫ້າຄົນ ແລະ ໂທດຈຳຄຸກ 3 ຫາ 20 ປີ ສຳລັບຈຳເລີຍຜູ້ທີ່ວ່າກະທຳຜິດເກົ້າຄົນ ແລະ ທຸກຄົນຍັງຈະຕ້ອງຖືກລົງໂທດເພີ່ມເຕີມ ເຊັ່ນ ການປັບໃໝ, ການຍຶດຊັບ ແລະ ການເນລະເທດອອກຈາກປະເທດນັ້ນເອງ. ກຸ່ມອາຊະຍາກຳກຸ່ມນີ້ໄດ້ສ້າງຕັ້ງສູນປະຕິບັດການເຖິງ 41 ແຫ່ງຢູ່ໃນພາກພື້ນຂອງໂກກັງ ປະເທດມຽນມາ. ພວກເຂົາມີສ່ວນກ່ຽວຂ້ອງກັບອາຊະຍາກຳຕ່າງໆ ຕັ້ງແຕ່ການສໍ້ໂກງທາງໂທລະຄົມ ແລະ ກະການເປີດແຫຼ່ງລັກລອບຫຼິ້ນການພະນັນ ແລະ ກະການຄາດຕະກຳໂດຍເຈດຕະນາ, ການຈັດການ ແລະ ກະບັງຄັບການຄ້າປະເວນີ ຈົນເຖິງການລັກລອບນຳຄົນຂ້າມຊາດຢ່າງຜິດກົດໝາຍນັ້ນເອງ. ໜຶ່ງໃນຈຳເລີຍຜູ້ຖືກຕັດສິນປະຫານຊີວິດຍັງໄດ້ສົມຮູ້ຮ່ວມຄິດກັບຄົນອື່ນເພື່ອລັກລອບຄ້າ ແລະ ຜະລິດຢາເສບຕິດແມັດແອມເຟຕາມີນ ກໍຄືຢາບ້າ ຈຳນວນ 11 ໂຕນ. ມູນຄ່າທັງໝົດເນາະ, ມູນຄ່າທີ່ວ່າຕີເປັນເງິນທັງໝົດກ່ຽວຂ້ອງກັບການພະນັນ ແລະ ກະກິດຈະກຳສໍ້ໂກງທາງອອນລາຍ ສູງເຖິງ 2.9 ໝື່ນລ້ານຢວນ ຫຼືວ່າປະມານ 1.33 ລ້ານບາດ, ແສນລ້ານບາດ. ສະຫຼຸບ ຜູ້ຕ້ອງຫາຫ້າຄົນທີ່ວ່າພົວພັນກັບກຸ່ມອາຊະຍາກຳໃນມຽນມາ ແມ່ນຖືກຕັດສິນປະຫານຊີວິດທັນທີ. ການລົງໂທດໃນຈີນຖືວ່າມີຄວາມຮຸນແຮງຄ່ອນຂ້າງທີ່ຈະສູງເນາະ ແລະ ກະສຳຄັນ ໂທດປະຫານໃນປະເທດຈີນກໍຖືວ່າຍັງເປັນໂທດທີ່ຖືກນຳໃຊ້ໃນປັດຈຸບັນ, ເຖິງແມ່ນວ່າຫຼາຍປະເທດມີການຍົກເລີກໄປແລ້ວ, ບາງທີບໍ່ປະຫານຮອດ 10 ປີ ກໍຖືວ່າຍົກເລີກແບບໄປໃນໂຕເນາະ, ແຕ່ສຳລັບປະເທດຈີນ ໂທດປະຫານຖືວ່າຍັງນຳໃຊ້ໃນປັດຈຸບັນ, ໂດຍສະເພາະເລື່ອງຂອງໂທດ, ເລື່ອງຂອງການຄໍຣັບຊັນຕ່າງໆ ຫຼືວ່າເລື່ອງຂອງໄພສັງຄົມທີ່ມັນຮຸນແຮງເນາະ, ກໍຄືຍັງມີການປະຫານກັນຢູ່ສຳລັບປະເທດຈີນ. ອັນນີ້ຖືວ່າເປັນໜຶ່ງປະເທດທີ່ມີການເດັດຂາດ ຫຼືວ່າຄວາມເດັດຂາດໃນເລື່ອງຂອງການລົງໂທດຜູ້ທີ່ວ່າກະທຳຜິດຮ້າຍແຮງເນາະ. ສະນັ້ນ ຢ່າແປກໃຈເລີຍວ່າເປັນຫຍັງກຸ່ມຄົນທີ່ວ່າເປັນກຸ່ມສະແກມເມີ ຫຼືວ່າກຸ່ມອາຊະຍາກຳ ຫຼືວ່າຈີນເທົາ ມັກຈະອອກໄປຕັ້ງສູນປະຕິບັດການຢູ່ນອກປະເທດ, ໂດຍສະເພາະໃນເພື່ອນບ້ານຢ່າງລາວ, ມຽນມາ ແລະ ກະກຳປູເຈຍເນາະ, ເຊິ່ງວ່າໃນປະເທດເຂົາເຈົ້າກົດໝາຍມັນເຂັ້ມງວດ, ແຕ່ວ່າປະເທດເຮົານີ້ອາດຈະຍັງບໍ່ທັນໄດ້ເທົ່າກັບເຂົາເຈົ້າ, ສະນັ້ນຈຶ່ງເຮັດໃຫ້ເຂົາເຈົ້າເລືອກທີ່ຈະຍ້າຍມາທີ່ປະເທດເຮົາຫຼາຍກວ່າທີ່ຈະຕັ້ງໃນປະເທດຈີນ, ເພາະວ່າມັນສ່ຽງເກີນໄປ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.